ອ້າວ ກາບທັກທາຍສະບາຍດີທຸກຄົນ ມື້ນີ້ຍາມສວຍໆຈັກໜ່ອຍນະທຸກຄົນນະ ຢູ່ສວນທຸລຽນຄືເກົ່າທຸກຄົນ ມື້ນີ້ກໍໄດ້ ໝາກທຸລຽນກໍເຕັມຢູ່ເນາະ ນີ້ ໂຍງທຸລຽນທຸກຄົນ ມື້ນີ້ ຕົ້ນທີ່ຍັງບໍ່ທັນໄດ້ໂຍງກໍມີຫຼາຍທຸກຄົນ ໝາກມັນເນາະ ໃຫຍ່ແລ້ວທຸກຄົນ ຕອນນີ້ເນາະ ນີ້ ອີກປະມານ 2 ເດືອນທຸກຄົນ ໄດ້ຕັດເນາະ. ລຸ້ນຫຼັງມີຫຼາຍທຸກຄົນເລີຍ ປະມານໄຂ່ໄກ່ນີ້ນະ ນີ້ ປະມານນີ້ທຸກຄົນເລີຍ ສວນທຸລຽນກໍໄດ້. ມືດຝົນເນາະ ຮ້ອນອ້າວເລີຍຕອນນີ້ ບໍ່ຮູ້ວ່າຊິຕົກຕອນໃດ. ດອກລຸ້ນຫຼັງນີ້ກໍມີເດ້ທຸກຄົນ ດອກບໍ່ງາມເນາະ ຝົນຕົກຫ່ຳ. ມັນຊິເປັນດອກປະມານນີ້ເນາະ ຝົນຕົກຫ່ຳ ດອກບໍ່ງາມປານໃດ. ຕອນນີ້ລູກໃຫຍ່ແລ້ວທຸກຄົນ ຕອນນີ້ ລູກຕົ້ນກ່ອນນະ ຕອນນີ້ນະ ຕອນນີ້ກໍໃຫຍ່ທຸກຄົນ ລູກໝາກທຸລຽນລຸ້ນກ່ອນເນາະ ລຸ້ນທຳອິດເລີຍ ໃຫຍ່ແລ້ວທຸກຄົນເອີຍ. ອີກປະມານເດືອນກວ່າໆກໍໄດ້ຕັດເນາະ ລຸ້ນນີ້. ມີບໍ່ຫຼາຍທຸກຄົນເອີຍ ມີແຕ່ລຸ້ນຫຼັງເນາະ ຍັງນ້ອຍລຸ້ນນີ້ ສ່ຳນິ້ວມືທຸກຄົນ. ມືດຝົນເນາະທຸກຄົນ ທາງພຸ້ນ. ຫຍ້າກໍບໍ່ໄດ້ຕັດທຸກຄົນເອີຍ ຮົກ. ປະມານນີ້ເນາະ ສວນທຸລຽນກໍຕົ້ນບໍ່ໃຫຍ່ປານໃດທຸກຄົນ. ລູກນີ້ໃຫຍ່ທຸກຄົນ ຖ້າລົມມານີ້ບໍ່ເຫຼືອເນາະ ຫັກແນ່ນອນ. ເອົາ ໃຜເຂົ້າມາກໍຝາກກົດຕິດຕາມແດ່ເດີທຸກຄົນ. ບໍ່ມີແນວຖ່າຍເນາະ ຢູ່ສວນ ປະມານນີ້ແຫຼະ. ຂໍຂອບໃຈເດີ ສຳລັບເຂົ້າມາຕິດຕາມຮັບຊົມ.